ສະບາຍດີຈ້າ ສະຫວັດດີຕອນເຊົ້າເດີຈ້າພີ່ນ້ອງ ສະຫວັດດີຕອນເຊົ້າໆເດີຈ້າ. ວັນນີ້ລົງມາຂອງແຕ່ເຊົ້າເລີຍຈ້າພີ່ນ້ອງຈ້າ. ຊິໄປຢາມລອບນຳພີ່ອ້າຍ ຊິໄປຢາມລອບນຳພີ່ອ້າຍຕອນເຊົ້າຈ້າ. ບັນຍາກາດດີໆ ພີ່ນ້ອງ ເຢັນໆ ຍາມເຊົ້າ. ຈ້ະ ໂອ້ ສົດຊື່ນ. ມາຈ້າພີ່ນ້ອງຈ້າ ມາຊົມບັນຍາກາດຍາມມື້ເຊົ້າລິມຂອງຈ້າ. ເຮົາຊິໄປຢາມລອບນຳພີ່ອ້າຍມື້ນີ້ຈ້າ. ລົງມາຂອງຕັ້ງແຕ່ເຊົ້າໆເລີຍຈ້າພີ່ນ້ອງຈ້າ. ຕອນນີ້ກະຕີ 5 ເຄິ່ງນະຈ້າ ແຕ່ວ່າມັນແຈ້ງແລ້ວ ຕີ 5 ເຄິ່ງມັນກະແລແຈ້ງແລ້ວຈ້າພີ່ນ້ອງຈ້າ. ລົງມາຮອດກ່ອນ ດຽວຖ້າພີ່ອ້າຍລາວລົງມາ ເຮົາລົງມາຖ້າຢູ່ເຮືອ. ໄປໄດ້ ເຮົາກຳລັງຊິໄປຢາມລອບຈ້າພີ່ນ້ອງຈ້າ. ລົງຂອງໄປຢາມລອບກັນ. ບັນຍາກາດເຊົ້າໆ ພີ່ນ້ອງ ຢາມລອບຢາມຜຽກ ຢາມລອບຢາມຜຽກກໍມັນ ນ້ຳຂຶ້ນ ແລະ ນ້ຳລົງກໍ ນ້ຳຂຶ້ນ ຂຶ້ນດູບຸກ ບຸກອີກແລ້ວ ບຸກຫັ້ນນະ ບຸກ ບຸກ. ນີ້ຄືການນ້ຳບົກ ນີ້ຄືການນ້ຳບົກ ບົກ. ບັນຍາກາດນ້ຳຂອງຍາມເຊົ້າ ລົມເຢັນໆ ຈ້າພີ່ນ້ອງຈ້າ. ລົງມາຢາມ ພໍດີເລີຍມອງເຈົ້າ ລອບນຳກັນພີ່ນ້ອງ. ນ້ຳບົກ ຊ້ຳເກົ່າ ລົງໜ້ອຍໜຶ່ງ ບົກໜ້ອຍໜຶ່ງ ຈັກແຫຼະ. ຊິມາຢາມຜຽກ ຈະຖືກປາ ຢາກຢາມລອບນີ້ນະ ບໍ່ໄດ້ຢາມລອບດົນເລີຍ. ຢາມລອບ ເຮົາກຳລັງເລາະຂອງ ຊິໄປຢາມລອບຢາມຜຽກນະຈ້າພີ່ນ້ອງ. ນ້ຳບົກ ວາງຫັ້ນມັນ ຢ່າງວາງນ້ຳຂຶ້ນທຳອິດມັນຖ້ວມລອບຢ່າງ ແຕ່ວ່າເຄື່ອງສົ່ງຕູ້ທຳຕູ້ ຫາຢາມລອບ ຢາມລອບຈ້າພີ່ນ້ອງ. ຢາມລອບເອົາປານ້ອຍ ຖັງເຂົາບໍ່ມາ ລືມເອົາຖັງລົງມາໃຫ້ຈ້ຳ. ບັນຍາກາດຍາມເຊົ້າກໍຊິປະມານນີ້ນະຈ້າພີ່ນ້ອງ ເລາະລາມຂອງ. ມາຢາມລອບຄັ້ງແລກພີ່ນ້ອງ ມາຢາມລອບຄັ້ງແລກ. ຢາມລອບນຳກັນເດີຈ້າ ຄັ້ງແລກ. ລອບບໍ່ໄດ້ການນີ້ໄດ ລອບພິການ ມີແຕ່ລອບພິການ. ເລາະເປົາປີຊາ ໃຫ້ພີ່ອ້າຍຢາມ. ໂອ້ຍ ບໍ່ພິການຢູ່ນີ້. ເອົາໜ້າເລີຍ ງົວນະຂຶ້ນແຕ່ຂອງ ຊິແລ່ນອອກໄປເບິ່ງດອກ. ມາພີ່ນ້ອງ ມາຢາມລອບຫຼັງທີສອງກັນຈ້າ. ເອີ ນັ້ນແຫຼະ ຊິອອກໄປຊອກເບິ່ງດອກ. ມັນຢູ່ໃນຮົ້ວຢູ່ ຊິເປັນຫຍັງ? ໄດ້ບໍ່ຄົນງານນະ? ຈ້າງບໍ່? ໄດ້ໃຜມື້ນີ້? ອີຂຽດມັນໄປບໍ່ມື້ນີ້? ເອີ ເພິ່ນໄປກິນ ກາວແລ້ວຖິ້ມອອກນອກພີ້ໄດ໋. ໂລກພິການ. ໂອ້ຍ ໂລກພິການ ໃສ່ໄປ. ເອີ ເຂົາຢາມແລ້ວ ເຂົາມາໃສ່ລອບໃສ່ເບັດມື້ຄືນນີ້. ແຕ່ເມື່ອຄືນເຂົາບໍ່ໄດ້ລົງມາໄລ່ປາຢາງບໍ່? ບໍ່ ລົງແລ້ວ ລົງເສຍໄຟແລ້ວກໍລົງ. ໄດ້ບໍ່? ກິນໄດ້ ລົງ. ຍັງມາໄດ້ຫ້າໂຕເລີຍ. ໄດ້ຫ້າໂຕ. ຄືໄວວາແທ້. ໄດ້ຫ້າໂຕພຸ້ນ. ເອີ ໝານແຕ່ເຊົ້າແທ້ ປາໝານຈັກມື້ນີ້ນະ ມື້ປາມັນຂຶ້ນ. ລາວຫາກກັບມາ ລາວກໍໄດ້ຫ້າໂຕ. ມາຢາມຜຽກເນາະ ຢາມເບັດຜຽກ ສຽບຫອຍບໍ່? ຂີ້ກະເດືອນກ່ອນນີ້ແຫຼະ. ສຽບຫອຍຂີ້ກະເດືອນ. ພໍມັນຄ່ຳລະ ຂີ້ກະເດືອນຫອຍເດ້ຊະ. ສຽບບໍ່ທັນກັບຫອຍກໍໄດ້. ເອີ ຫອຍບໍ່ໄດ້ສຽບຊ້ຳ. ຍັງ. ໂອ້ ສຽບບໍ່ທັນນີ້ ສຽບຂີ້ກະເດືອນ. ມາຢາມເບັດຜຽກພີ່ນ້ອງ. ເອີ ເຂົ້າປາກ. ຢາກສຽບຂີ້ກະເດືອນ. ໃຫ້ມັນຖືກກ່ອນ. ຍັງມີແຕ່ຂາດ ຂາດແທ້ ກັດ. ມາຢາມເບັດຜຽກພີ່ນ້ອງ ເບັດຜຽກກໍຄືເປັນເບັດທີ່ເຮົາໃສ່ເຊືອກໄວ້ ແລ້ວກໍເປັນເບັດໄປຕາມເຊືອກນີ້ແຫຼະຈ້າ ໃສ່ລົງໄປຢູ່ພື້ນນ້ຳພຸ້ນ. ອັນນີ້ເພິ່ນໃສ່ເຫຍື່ອຂີ້ກະເດືອນ ປາເປົ້າຈັກ ປາເປົ້າກັດຈັກ ແມ່ນ ເຂົາເຈົ້າໄລ່ມອງໄດ້ເດ້ພີ່ນ້ອງ ເຂົາເຈົ້າວ່າ ໃຜແນວວ່າໄລ່ ມອງຍັງໄລ່ບໍ່ໄດ້ ໂອ້ ຢູ່ຝັ່ງໄທ ມອງຂາດ. ປາຖືກ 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 ປາໃບໄມ້ ປາໃບໄມ້ຖືກແລ້ວ ປາພຸ້ນ ປາແພມເພີດ ແພມເພີດ ຫຼື ຜ້າອະນາໄມ ແມ່ນຜ້າອະນາໄມ ແມ່ນຜ້າອະນາໄມບໍ່ ຖິ້ມສູ່ ຖິ້ມລົງແມ່ນ້ຳ ໝານອີ່ຫຼີຫວາ ນີ້ ປາຖືກ ປາຖືກນີ້ ໃສ ນີ້ ມັນດີ້ນຢູ່ນີ້ ປາກົດບໍ່ ປາກົດ ຫຼື ປາແຂວະ ປາກົດ ປາກົດນ້ອຍ ຫຼື ປາເຄິງນ້ອຍ ປາຖືກ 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 ນີ້ໆໆໆໆ ດີ້ນແລ້ວ ດີ້ນແລ້ວ ປາກົດນ້ອຍ ປາກົດນ້ອຍ ຫຼື ປາແຂນ້ອຍ ປາແຂນ້ອຍບໍ່ ນີ້ຄືປາແຂນ້ອຍນີ້ແຫຼະ ບໍ່ແມ່ນປາເຄິງນ້ອຍ ແມ່ນບໍ່ ອັນນະ ໂອ້ ໝານແທ້ຜຽກ ໄດ້ບັກໃຫຍ່ເລີຍ ໂອ້ ເບັດຈ້ຳ ປາເຄິງນ້ອຍ ໄດ້ປາເຄິງນ້ອຍພີ່ນ້ອງ ເຄິງນ້ອຍ ໂຕແລກແຫກໝານ ປາເຄິງນ້ອຍ ໂຕແລກແຫກໝານ ນ້ອຍໂພດ ປາເຄິງນ້ອຍຈ້າ ນີ້ຈ້າ ປາເຄິງໂຕນີ້ນ້ອຍ ເບັດຜຽກກະໝານປານ້ອຍ ໂອ້ຍ ປາເຄິງຊິຫຼາຍນີ້ ລູກປາເຄິງຄືຫຼາຍແທ້ ປາເຄິງຄືມີໂຕໃຫຍ່ແທ້ຖືກນີ້ ໝານປາເຄິງອີກແລ້ວ ໂອ້ຍ ປ່ອຍມັນກິນປາເບິດອັນນີ້ ປາເຄິງໃຫຍ່ພີ່ນ້ອງ ປາເຄິງໃຫຍ່ໂຕທີສອງແລ້ວຈ້າ ໄດ້ປາໃຫຍ່ອີກແລ້ວຈ້າ ປີ ປາອີ່ຫຍັງນັ້ນຄືໂຕໃຫຍ່ແທ້ ອ່າງເດ້ ນັ້ນຄື ເອົາໄປແຂນເບັດຕໍ່ ໂຕໃຫຍ່ໂພດ ເພາະມັນກິນ ໝາກກິນຂີ້ກະເດືອນເນາະ ປານ້ອຍມັນກິນຂີ້ກະເດືອນ ເນື້ອປາ ປາກົດນ້ອຍບໍ່ ໂອ້ຍ ປາເຄິງນ້ອຍ ປາກົດນ້ອຍນະຄັບ ຍາວຂະໜາດຜຽກ ຈັກແມັດປາຍຜຽກຄືຍາວແທ້ ປາ ຕອນດຽວເລີຍ ບໍ່ໄດ້ຄຸ້ມກັບປາ ຕ້ອງຫາເຫຍື່ອດີໆມາໜີບ ຂີ້ກະເດືອນບໍ່ປານໃດດອກ ຂີ້ກະເດືອນບໍ່ ລາວສຽບ ປາອະໄລເອີຍ ຫຼັງແລກ ຫຼັງແລກ ປານີ້ແຫຼະ ງາມ ສະໄປປ່ອຍ ມັນບາດໃດ ເອົາມາໂລດ ມັນບາດນຳລອກບໍ່ ມັນບາດນຳຫຍັງ ມັນບາດນຳລອກ ເອົາມາ ເອົາມາ ສະໄປປ່ອຍ ມັນງາມ ຫຼາຍຢູ່ປານີ້ເນາະ ເມື່ອວານນີ້ກໍໄດ້ສອງໂຕ ໂຕມັນງາມເລີຍ ໂຕໃຫຍ່ແຮງ ປຸ້ມໆ ງາມ ເຫຼືອງໆ ເຂົາເອີ້ນປາອີ່ຫຍັງ ປາວຽງໄຊ ອັນນີ້ເຂົາເຊົ່າຊື້ເລີຍບໍ່? ແຕ່ກ່ອນເຂົາຊື້ເປັນໂຕແມ່ນຕິ? ປາ ປາຄຳ ປານີ້ມັນເປັນພິການ ເຂົາກໍຊື້ເບິດ ເປັນພິການເຂົາຊື້ເປັນໂຕ ຈ້າ ລອບໄດ້ປາແລ້ວຈ້າ ໜຶ່ງໂຕພີ່ນ້ອງຈ້າ ງາມປານີ້ນະ ຕອນນີ້ລະຍາມລອບແລ້ວເນາະ ຢາກເອົາຂຶ້ນຫຼັງໃດກໍມິດໃສ່ໝອຍ ນ້ຳບໍ່ໄດ້ຂຶ້ນ ຕ້ອງນ້ຳຂຶ້ນຄັກໆ ວ່າຈັ່ງໝານລອບນີ້ ຄັນນ້ຳບົກແລ້ວແລ້ວແຫຼະ ຊື່ໆ ເມື່ອຍແຕ່ຍາມ ຍາມນ້ຳຂຶ້ນນ້ຳໄຫຼຄັກໆ ຍາມກະເບົາປີຊາຖືກກັບທຸລັງພີ່ນ້ອງ. ເລາະຍາມເລາະ ຫາກະເຫັນປານ້ອຍຕົວດຽວພີ່ນ້ອງເອີຍ. ຍໍຫຼັງໃດກໍວ່າງເປົ່າ. ຍາມມັນບໍ່ຖືກ ບໍ່ຖືກເລີຍ. ນ້ຳບົກແຮງເລີຍເນ ຍ. ເລາະຍາມລອບກໍບໍ່ໝານປາຈ້າພີ່ນ້ອງຈ້າ. ມັນບໍ່ແມ່ນຊ່ວງປາຖືກ ຢາກລົງມາລອງ ລົງມາຖ່າຍຄລິບເບິ່ງ. ນ້ຳກໍບໍ່ອອກ ທີ່ເຂົາເຈົ້າກໍລັກຢາມໝົດພີ່ນ້ອງ ບໍ່ໄດ້ຫຍັງດອກ. ວານຍັງໄດ້ປານ້ອຍເນາະ ວານເນາະ ໄດ້ປານ້ອຍສີ່ຫ້າໂຕ. ມີຈັດ ບໍ່ເຫັນຮອດປາຮອດປູພີ່ນ້ອງເອີຍ. ພາຍລົງແມ່ ພາຍຂຶ້ນມາເທິງ. ຍາມປ່ອຍລົງກໍພາຍຂຶ້ນເທິງເຕີ. ຖືກປາແລ້ວຈ້າ ພີ່ນ້ອງຈ້າ ປາຕອງນ້ອຍ. ມາຢາມລອບ ຢາມລອບ ຢາມລອບຈ້າ. ຫາກະໄດ້ປາຕອງໜຶ່ງໂຕ. ລ້ຽງບໍ່? ບໍ່ລ້ຽງ ມັນຊິກິນປາຂ້ອຍ. ປາຂ້ອຍເຕັມໜອງກໍຊິເບິດແລ້ວນີ້ນະ. ເອີ ລາວເຫັນບໍ່ມາໃຫ້ຂ້ອຍນີ້ ຂ້ອຍເຮັດສົ້ມກິນ. ໃຜ? ຍາງໃຫຍ່ບໍ່ນີ້ ໝານປາຕອງພີ່ນ້ອງ. ຍາມລອບປາຕອງຈ້າ. ເຮັດສົ້ມອີກແຫຼະ. ພໍດີເຮັດສົ້ມນະ. ເອົາໄປໂຮມກັນແລ້ວ. ຫາກະໄດ້ປາຕອງຈ້າ ປາຕອງພີ່ນ້ອງ. ໂຕທີສອງຂອງລອບ. ນີ້ໄດ້ປາຕອງຈ້າ. ນີ້ຄ່ະ ນີ້ ເທິງເລີຍ. ມາດູປາຕອງ ປາຕອງກັນຈ້າ. ປາຕອງພີ່ນ້ອງ ປາຕອງ ປາຕອງນ້ອຍໜຶ່ງໂຕ ພໍດີລາບກັບປາ ກັບປານີ້ງາມໆນີ້ ງາມເລີຍປານີ້ນະ. ປາ ມັນຊິສວຍປານີ້ນະ. ນ້ຳບົກດົນຂະໜາດນີ້ເນາະ. ຫາກະໄດ້ປາສອງໂຕພີ່ນ້ອງ ມາຢາມມອງມື້ນີ້ ມາເລາະຢາມລອບນຳກັນເດີຈ້າ ພີ່ນ້ອງຈ້າ. ຫາກະໄດ້ປາສອງໂຕນ້ອຍ ໄດ້ປາຕອງນ້ອຍ. ໂອ້ ຊ່ຳນີ້ກະລາບໄດ້ຫຼາຍເຕີບເດ້ ປາຕອງນີ້. ປາຜຽກມີແຕ່ໂຕໃຫຍ່ນ້ອງເອີຍ. ປາຜຽກກະສາມໂຕ ເປັນໂຕບັກໃຫຍ່ໆນະ ຮອດບໍ່ເຫັນວິນຍານ ພໍດີແຂນເບັດ. ຫຼານສາວຄືໂຕອີ່ປາຜຽກກະໄດ້ ໂອ້ຍ. ນີ້ແຫຼະບັນຍາກາດຍາມລອບມື້ນີ້ຈ້າ. ຍາມຜຽກແລ້ວຍາມລອບ ມອງບໍ່ໄດ້ໄຫຼພີ່ນ້ອງ ມອງຂາດ. ເຂົາເຈົ້າໄຫຼຂຶ້ນໄຫຼລົງຢູ່ ເຂົາເຈົ້າໄດ້ເດ້ ເຂົາເຈົ້າຈັ່ງທ່ຽວນະເນາະ. ເພາະວ່າທ່ຽວ ທ່ຽວໜຶ່ງມັນກະເສຍນ້ຳມັນຫຼາຍພີ່ນ້ອງ ເທື່ອລະເຄິ່ງລິດ ເພື່ອຂຶ້ນໄປກັບຂຶ້ນທ່ຽວໜຶ່ງ. ງ່ຽງເລັງເສັງຢູ່ແທ້ ງ່ຽງເລັງເສັງຢູ່ເທິງພີ້. ຮອຍຢາມແລ້ວເຂົາຈຶ່ງຖິ້ມໂຄລລົງຈັ່ງຊັ້ນນະ. ຢາມແລ້ວບໍ່ໄດ້ຖິ້ມລົງໃຫ້ເຮົາຄັກໆນະ ຖິ້ມປາກມັນຫັນຂຶ້ນເທິງພີ້. ໂອ້ຍ ບໍ່ຍ່າງໄປດອກ ເອີ ມັນຊິມີຄົນຈຳພວກໜຶ່ງຊິມາມັກເລາະຢາມຜຽກ ຢາມມອງ ຢາມເບັດເຂົາເຈົ້າດອກ. ຊິມາແຕ່ເຊົ້າພຸ້ນນະ ພວກມີວຽກບໍ່ມີການ. ແມ່ນ ຖືກປາອີກແລ້ວພີ່ນ້ອງ ຖືກປາອີກແລ້ວ ຖືກປານ້ອຍເອົາໄປປ່ອຍ ສາມໂຕ. ປານາງນ້ອຍບໍ່? ປາຕອງນ້ອຍສອງ ປານ້ອຍໂຕໜຶ່ງ. ໂອ້ຍ ແຕ່ໂຕນ້ອຍໆແທ້ ປາຕອງກໍໄດ້. ເອົາລົງເນາະ ເອົາລົງໂລດ. ບໍ່ເອົາບໍ່ປາຕອງ? ບໍ່ເອົາລົງ ໃຫ້ມັນໄປຫຼອບປາເຄິ່ງເຂົາໄປກິນນັ້ນແຫຼະ. ສາວເພັດຍ່າງ ປ່ອຍລົງນະ ພໍດີມັນກິນປານິນເບິດ. ມີແຕ່ໂຕງາມໆ ພີ່ນ້ອງ. ເອົາໄປຂາຍ ຂາຍໄດ້ ຂາຍຕອງຂາວນີ້ ງາມເນາະ. ເອີ ເຂົາມັກປາຕອງລາຍ. ມາເລີຍ. ປາຕອງລາຍບໍ່? ລາຍ ລາຍ. ໂຕນ້ອຍອີ່ຫຼີນີ້. ໂຕນ້ອຍໆ ງາມໆ. ໂອ້ຍ ລໍພິການ. ນີ້ ສາມໂຕນ້ອຍງາມໆ ປານະພີ່ນ້ອງ ແຕ່ປ່ອຍປະຖິ້ມລົງຄືນ. ຂ້ອຍວ່າປານາງ ເອີ້ນວ່າປານາງແດງ. ລໍພິການ. ລອບຕໍ່ໄປຈ້າພີ່ນ້ອງຈ້າ. ປາກໍຖືກແຕ່ປານ້ອຍພີ່ນ້ອງ ມີແຕ່ປານ້ອຍເຂົາ ບໍ່ເຫັນຮອດປາໃຫຍ່. ປາບານນ້ອຍ ປາບານນ້ອຍອີກແລ້ວ. ພີ້ ມີແຕ່ປານ້ອຍຖືກ. ໃສ່ເອົາປາໃຫຍ່ ແຕ່ໄດ້ແຕ່ປານ້ອຍຈ້າພີ່ນ້ອງຈ້າ. ເຫຼືອຈັກຫຼັງບັດນີ້ ໃສ່ຈົນເບິດພຸ້ນຊິລະ ຈັກຫຼັງ 20 ກວ່າຫຼັງບໍ? ສ່ວນບໍ່ຖືກເຮົາກໍບໍ່ຢາມ ສອງສາມມື້ຈະມາຢາມເທື່ອໜຶ່ງ. ຍາມມັນຖືກລະມາຢາມຊຸມື້ຊຸມື້. ໄອ້ຊີລາວຢາມສອງມື້ ລາວຢາມເທື່ອໜຶ່ງລາວ. ເອີ ແປກຢູ່ເດ້ ມັນນະ ຖ້າບໍ່ຢາມກໍບໍ່ໄດ້ ມັນແປກຫຼອກ. ເປັນຫຍັງ ເຂົາຕັດນີ້ຕັດຫຍັງອີກ ອອກເລີຍ ເອົານະ ຫາກເພຍຫາເຂົາຢາມກ່ອນຢູ່ແລ້ວ ເບິ່ງເພຍກໍໄດ້. ວ່າມື້ຄືນນີ້ເພິ່ນມັດ ຂ້ອຍເອົາຫຍັງແດກ ໄມ້ພາຍແດກລົງ ແລ້ວມັນເປິຢູ່ເທິງຊີ້ ຍໍມັນກໍໂງ່ ເອົາຂຶ້ນມາ. ຢາມເລາະໄປເລື້ອຍໆ ພີ່ນ້ອງເອີຍ ໃກ້ຊິແລ້ວແລ້ວແຫຼະ ມັນຊາວອັນນີ້ ແມ່ນ ເຂົາຍໍແລ້ວ ເຂົາປິ່ນມັນໜາມັນຂຶ້ນເທິງ ເວລາຍາມແລ້ວ ຍາມຖິ້ມລົງ ເຂົາກໍຖິ້ມປົວລົງໂລດແລ້ວ ເຂົາຊິສໍ້ບໍ່? ມັນປິ່ນເຂົາພັງກັນ. ແມ່ນ ບັດຍາມເຮົາເອົາລົງ ເຮົາໃສ່ຜ້າປິ່ນທາງໃຫ້ປາມັນລອດເຂົ້ານຳ ພີ່ນ້ອງ. ຢູ່ເອົາໄມ້ ເອົາຜ້າອັນນັ້ນນະ ກົກໄມ້ນະ ມັນປົກອັນຂ່າວເຊືອກໄວ້ຢູ່ ມັນຜຶ່ງອອກ. ເຂົາກໍສະຫຼາດ ເຂົາກໍບໍ່ເອົາທາງນັ້ນ ເຂົາກໍຈົກເອົາທາງພີ້. ຢາມຫຼັງໃດກໍວ່າງເປົ່າ ພີ່ນ້ອງເອີຍ ລອບກໍຖິ້ມໂຄລຸໂຄໂລໄປ ເຂົາເຈົ້າເລາະຢາມກ່ອນເຮົາແລ້ວ. ຄືບໍ່ຫຼ້າລະມາ ແຕ່ເດິກແຫຼະບໍ່ຫຼ້າ ມືດໄປແລ້ວ ເມື່ອເດິກບໍ່ຫຼ້າ ເວລາຫາປາແລ້ວ ບໍ່ຫຼ້າໄດ້. ເອີ ມາແຕ່ຕີ 4 ມາແຕ່ຕີ 3 ຕີ 4 ມາແຕ່ຕີ 4 ແຕ່ມືດໆ ພີ່ນ້ອງ ມາແຈ້ງກໍບໍ່ທັນຄົນຂີ້ລັກ. ເນຍໂຄມໃສ່ ເຂົາຍັງບໍ່ໄດ້ຢາກ. ຢາມປາກໍບໍ່ໄດ້ປາຈ້າພີ່ນ້ອງຈ້າ ຈະໄດ້ພາກັນເມືອແລ້ວ ໄມ່ມີປາເລີຍ. ບັນຍາກາດແດດກຳລັງເລີ່ມອອກພີ່ນ້ອງ. ປາກໍບໍ່ມີພີ່ນ້ອງຈ້າ. ເຂົາເຈົ້າຂຸດຂີ້ກະເດືອນແລ້ວ ເຂົາເຈົ້າໃສ່ເບັດກົບແລ້ວບໍ່ຈັກເນາະ ກົບບໍ່ທັນໄດ້ມີດອກປີນີ້. ໄປຊອກໝ່ອງເຫັດປວກບໍ່ວະ ເຮົາກໍຂຶ້ນມາແຕ່ໄຫຼມອງ ເຮົາຊິມາໄຫຼມອງ ບັດມອງບັດຂາດ ພະຍາຍາມພຽກຍາມລອບກໍບໍ່ໄດ້ພີ່ນ້ອງ. ຝາກບັນຍາກາດໄວ້ສ່ຳນີ້ເດີຈ້າ ຊິໄປແວະສ່ອງເຫັດປວກກ່ອນ ໃຫ້ມັນອອກ. ສະຫວັດດີຈ້າ.